ສະບາຍດີທຸກຄົນ, ຄລິບນີ້ເຮົາມາເປີດຄລິບເບິ່ງບັນຍາກາດຢູ່ທີ່ແຄມຂອງເນາະ. ທາງຫຼັງເຮົານີ້ເປັນຄະລືຫາດທຸກຄົນ, ນີ້ຄະລືຫາດເຂົາເຈົ້າກຳລັງເຮັດກຳລັງສ້າງເນາະ, ໃຫຍ່ໆເລີຍ. ມາເບິ່ງບັນຍາກາດຢູ່ແຄມຂອງ ແຄມນ້ຳຂອງມື້ນີ້ເບິ່ງ. ເຮົາເຄີຍມາແຕ່ຕອນແລງເນາະ, ອັນນີ້ມາຕອນນັ້ນ ບັນຍາກາດຍາມເຊົ້າແບບນີ້. ຕອນນີ້ປະມານ 10 ໂມງ. ໂອ້ ລົດເຂົາເຈົ້າໄປ. ຕອນນີ້ປະມານ 10 ໂມງ. ດຽວເຂົ້າໄປທາງນີ້ເນາະ, ເກັບບັນຍາກາດໄປ. ນີ້ຢູ່ເຂດນີ້ ໂອ້ ຄະລືຫາດເຂົາເຈົ້າ ຊ່າງຄົນຫວຽດນາມ ໂອ້ ເຮັດເນາະ, ສີມືປານີດຂະໜາດເດ້. ໄປ ເລາະໄປທາງນັ້ນຕໍ່. ລົດທ່ຽວຫຼາຍເນາະ, ເສັ້ນທາງເສັ້ນນີ້ກໍໄດ້ ມາຫຼາຍໆ. ເສັ້ນທາງແຄມຂອງ. ອັນນີ້ເປັນບັນຍາກາດສົດໆ ທຸກຄົນ. ດຽວຮອດເຂດທາງໜ້ານະ ເຮົາຈະເພີ່ມດົນຕີສຽງເພງໃສ່ເນາະ, ຜ່ານເຂດໝູ່ບ້ານທາງໜ້າຫັ້ນນະ. ທາງນີ້ເຂດຫາດຊາຍດອນຈັນ ທາງນີ້. ອັນນີ້ເປັນເຊົ້າວັນທີ 22 ເນາະ ເດືອນ 5 2025. ຕອນນີ້ທຸກຄົນເຂົ້າຫ້ອງ.ເກີດມາເປັນຄົນລາວ ຈັ່ງໃດເຮົາແສນພູມໃຈ ຄົນລາວມີນ້ຳໃຈ ໃກ້ຫຼືໄກຮັກແພງກັນ ຄົນລາວຢູ່ໃນໄທລາວ ພຽງແນມຕາກໍເຂົ້າໃຈກັນ ສົມຄຳທີ່ເຂົາກ່າວຂານ ຄົນລາວເຮົານັ້ນຮັກສະຫງົບຮົ່ມເຢັນ. ແດນດິນຖິ່ນຈຳປາ ສົມສາຍາ ພະແມວສຽງແຄນ ທຳມະຊາດສວຍງາມແຮງ ອາບນ້ຳໃສ ສາຍລົມພັດເຢັນ ໃຜມາແລ້ວບໍ່ຢາກຈາກ ຕົກຫຼຸມຮັກເມື່ອໄດ້ມາເຫັນ ຍັງມີຫຼາຍບ່ອນທີ່ເປັນ ມໍລະດົກໂລກທີ່ເຂົາສ້າງລືກັນ. ຄົນລາວຮັກຫໍປອງດອງ ມີຮີດ 12 ມີຄອງ 14 ມີບຸນປະເພນີ ຫຼາຍຮ້ອຍປີທີ່ສືບສານ ຊ່ວງເມື່ອບຸນອອກພັນສາ ເຖິງເດືອນ 5 ປີໃໝ່ສົງການ ເດືອນ 6 ທີ່ເຂົາກ່າວຂານ ເຮົາພາກັນນຳມາເສີງບັ້ງໄຟ. ໂອ້ ເຊີຍ